ມາ ມື້ນີ້ຂ້ອຍຊິພາພວກເຈົ້າໄປໄຫວ້ພະ ເຊິ່ງເປັນສະຖານທີ່ສັກສິດອີກແຫ່ງໜຶ່ງໃນແຂວງຄຳມ່ວນເລີຍກໍວ່າໄດ້ ນັ້ນກໍຄືພະທາດເມືອງພອນນັ້ນເອງ. ຂີ່ມາທາງເລກທີ 12 ຈະເຫັນປ້າຍພາກເບື້ອງຊ້າຍ ແຜ່ນໃຫຍ່ໆດອກ. ຫຼັງຈາກນັ້ນເຮົາກໍຂີ່ຕົງມາເລີຍ ເປັນເສັ້ນທາງດຽວກັບຖ້ຳໜອງປາຜາເຮົາຫັ້ນເນາະ. ຂີ່ຂຶ້ນມາ ແຕ່ວ່າຂີ່ຊື່ເດີ ບໍ່ຕ້ອງລ້ຽວ. ເມື່ອສຸດທາງຢາງກໍຈະເປັນທາງດິນແບບນີ້ເນາະ. ແຕ່ຖາມວ່າທາງໄປຍາກບໍ່? ມັນກໍບໍ່ໄດ້ຍາກປານໃດເດີ. ໃນຊ່ວງເຮົາມານີ້ ພ້ອມບັນຍາກາດແບບໂຄດດີເລີຍ ມີແມງກະເບືອຈົນສຸດທາງເຂົ້າມາເລີຍ ຈົນຮອດວັດພຸ້ນລະ. ແນມຮອບໆໄປກໍຈະເຫັນແຕ່ຝູງແມງກະເບືອເຕັມເລີຍ. ໂອ້ຍ ຢາກເຂົ້າໄປຍ່າງສະແດງມິວສິກເດ້ ຄືຊິຄັກ. ຂີ່ໄປຂັບໄປ ເຈົ້າສັງເກດເບິ່ງຕາມແຄມທາງ ກໍຈະເຫັນແຕ່ແມງກະເບືອບິນເຕັມທາງ ແບບມັນເຮັດໃຫ້ເຮົາສະບາຍໃຈ ຫິ້ວໃຈ ວ່າທຳມະຊາດບ້ານເຮົາມັນກໍຍັງອຸດົມສົມບູນວ່າກໍຫຼາຍ. ຫຼາຍຄົນຖາມວ່າທາງຍາກບໍ່ ທີ່ຊິໄປວັດນັ້ນກໍບໍ່ຍາກເດີ. ອັນນີ້ແມ່ນຖ່າຍຈາກໂຕຈິງໃນວັນທີ 1 ເດືອນ 6 ເລີຍກໍວ່າໄດ້. ເສັ້ນທາງບາງບ່ອນກໍອາດຈະມີໜອງມີຂຸມແດດເລັກນ້ອຍ ແຕ່ວ່າລົດເກັງກໍເຂົ້າມາໄດ້ເດີ ທາງນີ້ເດີ ບໍ່ເປັນຫຍັງ. ແຕ່ມື້ເຮົາມາ ເຮົາເອົາລົດສູງຂຶ້ນມາແດ່ ມັນກໍເລີຍບໍ່ນັ້ນ ແຕ່ວ່າລົດເກັງກໍເຂົ້າມາໄດ້ຢູ່. ກ່ອນເຮົາຊິຮອດພະທາດເມືອງພອນຫັ້ນ ເຮົາກໍເບິ່ງວິວທຳມະຊາດໄປເນາະ ປະຫວັດສາດອີ່ຫຍັງຕ່າງໆ ປະຫວັດການເປັນມາຂອງພະທາດຫັ້ນ ກໍໄປຫາເບິ່ງເອົາເດີ ເພາະວ່າມີຄົນເຮັດຄລິບໄປແລ້ວ. ອັນນີ້ເຮົາມີແຕ່ຣີວິວເສັ້ນທາງ ແລ້ວກະມີຄວາມດີໃຈຫຼາຍທີ່ມີໂອກາດໄດ້ມາ. ດິນນີ້ມັນຈະເປັນດິນຕ່ຳເຂດນາຊື່ໆ ແຕ່ບໍ່ໄດ້ເປັນຂຸມເປັນຫຍັງເດີ ພຽງແຕ່ນ້ຳມັນຊັດຊື່ໆ. ສະພາບເສັ້ນທາງມັນກໍຕາມທຳມະຊາດ. ຊ່ວງນີ້ເປັນຍາມຝົນແດ່ ເຮົາກໍຍັງບໍ່ເຖິງຂັ້ນວ່າມີທາງຢາງແມ່ນຫຍັງຕ່າງໆ ມັນກະອາດຈະເຂົ້າມາເປັນສະພາບແບບນີ້. ແຕ່ວ່າພໍເຂົ້າມາຮອດໃນວັດຫັ້ນນະ ແບບວິວທຳມະຊາດມັນໂຄດງາມເລີຍ. ໃນທີ່ສຸດເຮົາກໍຮອດລຽບຮ້ອຍແລ້ວ ພະທາດເມືອງພອນ. ເທື່ອນີ້ເປັນຄັ້ງທີສາມ ທີສີ່ ທີ່ໄດ້ມາພະທາດເມືອງພອນນີ້. ຄົນທີ່ດີໃຈສຸດໆ ກໍຄືຊິແມ່ນຫຼານຂ້ອຍເອງນ້ອຍໆ ອັນນະ ແລ່ນອ້ອມດີໃຈຍິ້ມຕະຫຼອດ. ນີ້ຄືບັນຍາກາດພາຍໃນວັດພະທາດເມືອງພອນ ຈະມີບັນດາພະລືສີບໍ ມີຫຍັງເພິ່ນຢູ່ໃນວັດຫັ້ນລະ. ເຮົາກໍເວົ້າບໍ່ເປັນເດ້ເນາະ ສັບເພິ່ນ. ແຕ່ທີ່ແນ່ໆ ຄືວັດແຫ່ງນີ້ແມ່ນມີຄົນມາສັກກາລະບູຊາເປັນຈຳນວນຫຼາຍ. ໜຶ່ງໃນນັ້ນກໍມີເຮົາເຊັ່ນກັນທີ່ນັບຖືເພິ່ນ. ເວລາມາສະຖານທີ່ນີ້ບອກບໍ່ຖືກເລີຍ. ບໍ່ຮູ້ຈະເວົ້າແບບໃດ ແຕ່ວິວບັນຍາກາດລະແມ່ນຄືແບບຫິ້ວໃຈ ດີໃຈ ສະຫງົບນີ້ຊິ. ຫຼານຂ້ອຍກະຊີ້ພຸ້ນຊີ້ພີ້ ທວງນັ້ນທວງນີ້ ກໍເລີຍຮ້າຍເພິ່ນ ບໍ່ຢາກໃຫ້ເພິ່ນທວງ ເຫັນຫຍັງກໍໃຫ້ມິດໄວ້. ກ່ອນຊິອອກຫັ້ນນະ ເພິ່ນກະ ເຮົາຖ່າຍຮູບໃຫ້ເຮົາແດ່ ແລ້ວກະອອກມາກໍມາເຫັນເລກໂຕນີ້ຊີ້ເອົາ ບາດສຸດທ້າຍເລກກໍອອກໂຕນີ້ອີ່ຫຼີເລີຍ.